ສຳຜັດກັບບັນຍາກາດພີ່ນ້ອງ ແບບສຸດຍອດເລີຍ. ມີສຽງນົກສຽງໜູ. ຄັກກໍເນາະ ອ້າຍຄູນເນາະ ແກງໃສ່ຊີ້ນໝູ. ແກງຊີ້ນໝູ ຊີ້ນຄວາຍ. ນີ້ແຫຼະພີ່ນ້ອງເອີຍ. ເປະເລີຍ. ການເອົາຊີວິດລອດຢູ່ໃນປ່າກັບເຜົ່າຕົງເຫຼືອງ. ປ່ອຍບໍ່ນ້ອງປູນະ? ວ້າ ໂທ້ ບໍ່ຄືຫຼາຍ. ປ່ອຍຊະປູນະ ມັນບໍ່ຕາຍດອກເນາະ. ສະບາຍດີ ສະບາຍດີ ພາບບັນຍາກາດໃນຍາມເຊົ້າພີ່ນ້ອງ ມື້ຕໍ່ມາ. ຕອນນີ້ອ້າຍຄູນເຮັດຫຍັງນີ້? ອ້າຍຄູນເຮັດຫຍັງນີ້? ບໍ່ ອ້າຍຄູນເຮັດຫຍັງນີ້? ຊື້ອັນເຂົ້າສຸກ. ໂອ້ ລາມເຂົ້າສຸກ. ເອີ ເຂົ້າສຸກເຢັນ. ໂອ້ ເຂົ້າເຢັນມື້ວານນີ້ພີ່ນ້ອງເອີຍເນາະ. ໂອ້ໂທ້ ເອີ ອອກຈາກບ່ອນນອນນັ້ນລະພີ່ນ້ອງບາດນີ້. ອັນນີ້ເຂົ້າສານ. ອໍ ອັນນີ້ ໂອ້ ອ້າຍຄູນລາມແລ້ວ. ໂອ້ໂທ້ ພີ່ນ້ອງເອີຍ. ນ້ອງກໍຮູ້ອັນແຈ້ງເດ້ ເນາະ ແຈ້ງແລ້ວເນາະ. ນີ້ພີ່ນ້ອງເອີຍ ເພີ່ມແສງສະຫວ່າງ. ໂອ້ໂທ້ ແສງສະຫວ່າງແຈ້ງກັນລະ. ໂອ້ ລາມເຂົ້າ ອັນນີ້ເປັນເຂົ້າທີ່ເຮົາຈະກິນຕອນເຊົ້າພີ່ນ້ອງເອີຍ. ນີ້ ກິນຕອນເຊົ້າກັນ ແລ້ວກໍຊິໄດ້ກຽມເດີນທາງຕໍ່ ເປັນມື້ທີສອງພີ່ນ້ອງເອີຍ. ຢ່າງທີ່ອັນຂອງກິນຫັ້ນ ອ້າຍເຮັດແລ້ວເດີ. ໂດຍ. ນ້ອງກໍນຳເຂົ້າສຸກແດ່ ເຂົ້າສານແດ່ຫັ້ນ. ໂດຍ ໂດຍ ໂດຍ. ເຮົາໃສ່ບັງນີ້ແມ່ນບໍ່? ໃສ່ບັງນະອ້າຍ. ເອີ ໃສ່ບັງແລ້ວກະ ນ້ອງຊິຕັດໃຫ້ລະ. ໂດຍ ໂດຍ. ແຈ້ງໜ້ອຍໜຶ່ງກ່ອນ ເນາະ ໃຫ້ມັນແຈ້ງໜ້ອຍໜຶ່ງກ່ອນ ລາມເຂົ້າສຸກກ່ອນເນາະ. ລາມເຂົ້າສຸກກ່ອນນີ້ກ່ອນ. ໂອ້ ພີ່ນ້ອງ ດຸໝັ່ນເດ້ອ້າຍຄູນນີ້ ພີ່ນ້ອງ ສຸດຍອດເລີຍ. ຕ້ອງຮູ້ການກະກຽມອາຫານການກິນ ສົມມຸດວ່າມື້ອື່ນຊີ້ນະ ເຮົາຊິກິນຫຍັງຊີ້ ມື້ອື່ນກໍກິນອີກ. ລາວກຽມລະອຽດເລີຍພີ່ນ້ອງເອີຍເນາະ. ຕອນນີ້ກໍເລີ່ມທີ່ຈະແຈ້ງລະເນາະ ນີ້ ເລີ່ມແຈ້ງເຂົ້າມາລະບາດນີ້. ຕາເວັນເລີ່ມສ່ອງແສງລົງມາລະພີ່ນ້ອງເອີຍ. ມື້ນີ້ກໍເປັນມື້ທີ່ອາກາດໜາວຫຼາຍເນາະ. ໜາວຫຼາຍ. ປາໂທ້ ອ້າຍຄູນພີ່ນ້ອງເອີຍ ອ້າຍຄູນຈົ່ມວ່າໜາວຂະໜາດ ອ້າຍຄູນນະ. ມາຮອດພີ້ນີ້ໜາວແທ້ນະ. ປາ ອີບຸນຫຼອດຊິໜາວບໍ່ຫື? ຈັກອ້າຍບໍ່ຮູ້. ຕ້ອງໜາວແຫຼະເນາະ. ຕ້ອງໜາວຊິ ເດັກນ້ອຍເຮົາ ເຮົາກໍຍັງ ເຮົາຜູ້ໃຫຍ່ຍັງໜາວເນາະ. ອາເທີ ພີ່ນ້ອງເອີຍ ຟືນກໍບັກຫຼາຍໆ ລຸກໝົດເດ້ ເນາະ ຟືນມື້ຄືນນີ້ນະ. ຟືນເອົາມາມື້ຄືນນີ້ຈົນໝົດເລີຍພີ່ນ້ອງເອີຍ ໝົດບັກຍາວໆ ກໍນີ້ກໍຊົນສັ່ນ ອັນນີ້ກໍສັ່ນໝົດ. ອ້າຍຄູນເຮົານີ້ ໜາວອີ່ຫຼີພີ່ນ້ອງເອີຍ. ໂອ້ຍ ຢູ່ຈອມພູເດ້ພີ່ນ້ອງເອີຍ. ເຂົ້າຖືວ່າສຸກລະພີ່ນ້ອງເອີຍ. ອັນນີ້ເປັນເຂົ້າສວຍເຮົາເນາະ. ອັນນີ້ກິນເຂົ້າສວຍແລ້ວກໍ ເຂົ້າເຊົ້າເຮົາຈະໄດ້ກິນໂຕນີ້ ກິນເຊົ້າອັນນີ້ນະ. ອຸ່ນເຂົ້າເຢັນແຕ່ມື້ວານນີ້ພີ່ນ້ອງເອີຍ. ໂອ້ ກະຮອກ ປາດໂທ້ ກະຮອກຮ້ອງ. ເອີ ນີ້ເປັນເຂົ້າເຢັນເຮົາພີ່ນ້ອງເອີຍເນາະ. ເຮົາອຸ່ນ ກໍຈະອຸ່ນໃສ່ຫຼາມແບບນີ້ເລີຍ. ໂອ້ ກະຮອກ ນີ້ບັງນ້ຳ. ໂອ້ ແຮງດີຂະໜາດເນາະ ກະຮອກພີ່ນ້ອງເອີຍ. ກະຮອກກໍຕື່ນແຕ່ເຊົ້າ ຄົນກໍຕື່ນແຕ່ເຊົ້າ ເນາະ. ພີ່ນ້ອງເອີຍເນາະ ເກັບພາບບັນຍາກາດນຳກັນແຕ່ລະໄລຍະກັນພີ່ນ້ອງເອີຍ. ຕອນນີ້ກໍຖືວ່າພວກເຮົາລາມເຂົ້າສຸກແລ້ວເນາະ ອ້າຍຄູນເນາະ ພີ່ນ້ອງເອີຍ. ຖືວ່າສຸກແລ້ວ ກໍຕໍ່ໄປກໍຈະເປັນການທີ່ວ່າຕັດບັ້ງທີ່ວ່າຈະເຮັດເປັນໝໍ້ແທນພີ່ນ້ອງເອີຍເນາະ ໃນການທີ່ວ່າຕົ້ມອາຫານເນາະ ຕົ້ມຍອດຕ້າວພີ່ນ້ອງເອີຍ. ນີ້ ອ້າຍຄູນເພິ່ນຕົ້ມ ເພິ່ນຕັດໃຫ້ລະພີ່ນ້ອງເອີຍ. ເບິ່ງພາບບັນຍາກາດນຳກັນພີ່ນ້ອງ. ຫາຊົມໄດ້ຍາກເດ້ພີ່ນ້ອງເອີຍ ໃຊ້ຊີວິດກັບພີ່ນ້ອງເຜົ່າຕົງເຫຼືອງ ຫຼືວ່າຄົນປ່ານັ້ນເອງ. ຈາກຄົວຢູ່ຄົວກິນແລ້ວ ເຮົາກໍຈະກຽມເດີນທາງ ກິນເຂົ້າກິນນ້ຳແລ້ວກໍກຽມເດີນທາງໄປຫາໝູ່ບ້ານ ເປັນມື້ທີສອງເນາະ ເປັນໝູ່ບ້ານທີໜຶ່ງ ແຕ່ວ່າເປັນມື້ທີສອງພີ່ນ້ອງເອີຍ. ປາດ ໜາວແທ້ໜາວວ່າ ມື້ຄືນນີ້ ຄັນບໍ່ມີຜ້າຫົ່ມທີ່ປ້າຕຸ້ຍໃຫ້ນີ້ ແຈ້ເລີຍ. ໄປ ບາດນີ້ ອັນນີ້ກໍຈະເປັນເຄື່ອງໄປໃຫ້ເດັກໆ ພີ່ນ້ອງ ເພາະວ່າສຳຜັດໄດ້ອາກາດມື້ນີ້ນະ ປາດ ໂທ້ ຄວາມໜາວພີ່ນ້ອງເອີຍ ໜາວອີ່ຫຼີເລີຍ. ອ້າຍຄູນໜາວບໍ່ມື້ຄືນນີ້? ປາດໂທ້ ໜາວຂະໜາດເລີຍເນາະ. ສຸກແລ້ວບໍ່? ໂອເຄ ເຂົ້າໜຽວກໍສຸກແລ້ວ. ມາ ບາດນີ້ ລອບບຸນນຳເສັດ. ໂອ້ໂທ້ ມີມົດມາກິນນີ້ ມັນນັ້ນເດ້ ມັນຫວານເດ້ເນາະ. ນີ້ພີ່ນ້ອງເອີຍ ເຮົາວັກນີ້ກໍໄດ້ເນາະ ເຮົາບໍ່ໄດ້ນອນແລ້ວແຫຼະເນາະ. ໂອ້ຍ ນີ້ ມົດເນາະ. ເອົາມາໃສ່ບັງຕົວໃດ ຈະຫາອັນນັ້ນ. ມາ ມັນນີ້ເລີຍ. ບໍ່ ແລ້ວຊ່ອຍຫັ້ນ ແລ້ວກໍລ້າງກ່ອນເດີນະອ້າຍ. ມາ ໃສ່ແລ້ວກໍລ້າງ. ນ້ຳກໍມີເດ້. ໂອ້ ຊ່ອຍໆຫັ້ນ ນີ້ ບຸ້ມອັນນີ້ນະ ອີບຸ້ມນີ້ນະ. ອັນນີ້ອ້າຍຄູນເພິ່ນໄປໄຕ່ມື້ຄືນນີ້ພີ່ນ້ອງເອີຍ. ມີຢູ່ຫວາ? ມີຢູ່. ໂອ້ ເບິ່ງ ໂອ້ ເຮົາລຳເບິ່ງ ໃຊ່ແລ້ວເບິ່ງ ເອົາໄມ້ມາແຍ່ກ່ອນເນາະ. ອີປຸ້ມມັນບໍ່ນີ້? ມີແທ້ເນາະ. ເບິ່ງ ເອົາໄຟມາຍ້ອງເບິ່ງເດີ. ໜາວພີ່ນ້ອງເອີຍ ໜາວອີ່ຫຼີ ໜາວອີ່ຫຼີ. ໄປພັນເອົາຕອງ ອັນຕອງກ້ວຍກັນ. ນີ້ວ່າບລູມ ອີປຸ້ມນັ້ນນະ. ປາທີ່ອັນອ້າຍຄູນນັ້ນມື້ຄືນນີ້ພີ່ນ້ອງເອີຍ. ມາ ເອົາຕອງກ້ວຍມາບາດນີ້ ລ້າງກະລ້າງ. ເຈົ້າກໍມັກສະອາດຢູ່ເດ້ ເຂົາເຈົ້າກໍໄດ້. ໂດຍ ເອົາຕົວນັ້ນເລີຍນະ. ອັນນີ້ ເລືອກເບິ່ງ ຜູ້ໃດງາມ ເອົານີ້. ໂດຍ ຕົວນີ້ ໂອເຄ ນັ້ນນີ້ເນາະ. ອັນນີ້ກໍແກງໝົດນະ ເສຍດາຍເນາະ. ຕັດເລີຍ. ອ້າຍ ພໍແລ້ວ. ແລ້ວອັນນີ້ເຮັດຈັ່ງໃດ? ນະ ອັນນີ້ເດເຮັດຈັ່ງໃດ? ຖິ້ມເລີຍອ້າຍ. ຖິ້ມເລີຍ. ໂອ້ ເສຍດາຍໂອ້. ໂອ້ຍ ອ້າຍ ບໍ່ເສຍດາຍດອກ. ເສຍດາຍໂອ້ເນາະ. ແກງທີ່ສອງຄົນນີ້ສ່ຳນີ້. ແລ້ວອັນນີ້ເບິ່ງ ເຮົາເອົາໄວ້ນີ້ ບັດເຮົາມາແລ້ວເຮົາມາແວ່ແກງກິນບໍ່? ບັດເຮົາມາແລ້ວແວ່ກິນຕອນສວຍບໍ່? ບໍ່ ອ້າຍ ຖິ້ມ. ຖິ້ມນີ້ ບໍ່ ຄັນຊິຖິ້ມນີ້ ເຮົາເອົາໂຕອ່ອນໆຢູ່ນ້ອງນີ້ ໂຕນີ້ນະເນາະ. ໂຕອ່ອນໆ ແລ້ວກະອັນນີ້ແກະອອກຄືນ. ເບິ່ງ ໂອ້ ເສຍດາຍ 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 ເສຍດາຍນີ້ ເຫັນບໍ່? ຜ່າອັນນີ້ເນາະ ແມ່ນບໍ່? ຜ່າມັນນ້ອຍໆເນາະ. ຜ່ານ້ອຍໆ ແລ້ວກະລ້າງ ແລ້ວກະງັດຄືທີ່ບັງນີ້. ສະຫຼາດເດ້ອ້າຍຄູນນີ້. ສຳຜັດກັບບັນຍາກາດພີ່ນ້ອງ ແບບສຸດຍອດເລີຍ. ມີສຽງນົກສຽງໜູ. ນີ້ຄືແກ້ງຕ່າວ ຍອດຕ່າວສຸດຍອດເລີຍ. ປູອອກມາແລ້ວ. ໂອ້. ເດ້ ອ້າຍ ປູກຳລັງອ່ອນໆ. ປູອ່ອນໆເນາະ. ໂອ້ ເປັນຕາແຊບຂະໜາດ ພີ່ນ້ອງເອີຍ. ອ້າຍ ອັນນີ້ເຮັດຊິເດີວະ? ນີ້ຫວາ ລ້າງນ້ຳແລ້ວກໍລາບເບາະ ຂອງກິນຫຼາຍໂພດນີ້ເນາະ. ມັນຂະໜາດໄອ້ຄູນນະ ມື້ຄືນນີ້ກໍໄປການປູ ພີ່ນ້ອງເອີຍ. ເອົາແຕ່ໂຕມັນອ່ອນນີ້ ອັນນີ້ນະ ບໍ່ເອົາກໍເສຍດາຍມັນເນາະ. ໂອ້ຍ ກິນບໍ່ໝົດດອກ ມັນອີ່ມກ່ອນ. ນີ້ເອົາແຕ່ໂຕໃຫຍ່ ເອົາທີ່ອັນອ່ອນໆຫັ້ນ. ເອີ ເອົາແຕ່ອັນນັ້ນນະ ເອີ ຖິ້ມນີ້ນະ ເສຍດາຍ. ບັດນີ້ກັບບ້ານແລ້ວກໍຕັດເນາະ. ໂດຍ. ຕັດທີ່ຊ່ວງຫົວ. ເອີ. ໂທ້ ຮອດບົນແຂ້ງມາແລ້ວເນາະ. ແຕ່ຕົວອ່ອນມັນນີ້. ໂອ້ໂທ້ເນາະ ແຊບໆເນາະ ບັດນີ້ນະເນາະ. ແຊບ. ຖິ້ມ. ອ່ອນບໍ່? ອ່ອນ ບໍ່ໄດ້ຕິອ້າຍ. ຄືຊິໄດ້ເອົາ. ໂອ້ ເກຍທັນຕາເວັນ. ໄກ່ຄັນແລ້ວເນາະ. ໄກ່ຄັນ ໄກ່ປ່າຄັນແລ້ວ ແຈ້ງແລ້ວເດ້. ເອົາ ລຳເຂົ້ານີ້ບໍ່ໄດ້ໄກ່ຄັນເທື່ອ. ເນີ ເຮົາຮູ້ແລ້ວ. ໂອເຄ ບາດນີ້ເຮົາແຕ່ຕົວອ່ອນເນາະ ເບິ່ງ ເຮົາບັງນະ ມາ ເບິ່ງ ບໍ່ທັນລ້າງກໍໄດ້ແລ້ວເນາະ ມັນບໍ່ອວຍດອກ. ເອົາມາໃສ່ເລີຍ ມາ ເອົາບັກຕົວນັ້ນມາ ເຮົາເອົາແຕ່ຕົວໃນມັນ. ໂອເຄ ເອົາແຕ່ໂຕອ່ອນໆນີ້ໃສ່ເນາະ. ເອີຍ ແກ່ນີ້ບໍ່ເຊື່ອອ້າຍ. ເອົາທີ່ອ່ອນໆນັ້ນ. ຊິໄດ້ຢູ່ບ້ານເດ້ພີ່ນ້ອງເອີຍ ແກງກິນໃສ່ຊີ້ນໝູເນາະ. ຄັກກໍເນາະ ອ້າຍຄູນເນາະ ແກງໃສ່ຊີ້ນໝູ. ແກງຊີ້ນໝູ ຊີ້ນຄວາຍ. ນີ້ແຫຼະພີ່ນ້ອງເອີຍ ກິນຢູ່ປູຢູ່ປາ ກິນແບບໝົດແບບນັ້ນແທ້ໆ. ໂອ້ ກວ່າມັນຊິເກີດມາໄດ້ພີ່ນ້ອງເອີຍ ໃຊ້ເວລາ 20-30 ປີ ກິນເທື່ອດຽວໝົດ. ນັ້ນແຫຼະ ທີ່ວ່າທຸກຄົນຈຶ່ງເປັນຫ່ວງເນາະ ເປັນຫ່ວງວ່າ ຢາກໃຫ້ເຂົາເຈົ້າໄປຢູ່ນອກ ເປັນການທຳລາຍປ່າໄມ້ ເປັນທຳລາຍປະສາດ ອັນ ທຳມະຊາດເດ້ພີ່ນ້ອງເອີຍ. ຄັນບໍ່ທຳລາຍ ເຮົາກໍຊິໄດ້ເອົາຊີວິດລອດເນາະ ມັນກໍຕ້ອງໄດ້ຊອກໄດ້ຫາ. ນີ້ອ້າຍເອົາທີ່ອ່ອນນີ້ ເນາະ ເອີ ຕຸບ ປານນັ້ນກໍຍັງບໍ່ໝົດ. ໂອ້ ອ້າຍຄູນ ໝົດແທ້ນັ້ນແກ. ເອົານ້ຳໃສ່ເລີຍ. ເບິ່ງເກືອແປ້ງນົວເດ້. ຕັກນ້ຳກ່ອນນະ. ເຈົ້າ. ຍັງແຊບຂະໜາດນະພີ່ນ້ອງ. ເອົ້າ. ເກືອແປ້ງນົວໃສ່. ບໍ່ ອ້າຍ ແລ້ວລຳສຸກ ແລ້ວກະອັນນີ້ຜ່າລົງ ແລ້ວກະເອົານັ້ນນີ້ຖອກ ແລ້ວກະເອົາແຕງກວາ ເອົາໝາກເຜັດໃສ່. ເຮົາໃສ່ຕອນນີ້ເລີຍ ໃສ່ທີ່ມັນຈະ ແຕງກວາໃສ່ຫັ້ນ. ມັນຈະເຂົ້າກັນ. ເຂົ້າກັນກໍເຮັດ ໃສ່ເກືອແປ້ງນົວໃສ່ເນາະ. ຢູ່ອັນຖົງນັ້ນນະອ້າຍ. ຢູ່ຖົງຫັ້ນນະ. ອ່ະ ມາ ອ້າຍຄູນ ອ້າຍຄູນ ຈັ່ງໄວ້ດີໆເດີ. ຖົງນີ້ ຢູ່ຖົງອ້າຍຄູນນີ້ນະ. ນີ້ອ້າຍ ຖົງອັນນັ້ນເລື່ອງ. ນີ້ຜັກທຽມນີ້ກໍມີ. ໂອ້ ສາວນົກກໍກຽມໄວ້ໃຫ້ຮຽບຮ້ອຍລະພີ່ນ້ອງ. ໝາກເຜັດເອົາແຈ່ວເນາະ. ວ້າ ເຮົາຊິເອົາຫຍັງຄ້ຳວະ? ເອົາໄມ້ຄ້ຳບໍ່? ອ້າຍເຊີໂລດ ເຮົາຊິຊອກອັນຄ້ຳກັນ ນະ. ເອົາຊີວິດລອດກັບເຜົ່າຕ້ອງເຫຼືອງພີ່ນ້ອງເອີຍ. ມືຄົກເອົາແຂ້ວນີ້ແຫຼະ. ເຂົາເຈົ້າກໍຍັງຄົວກິນຍັງບໍ່ເປັນເດ້. ຂອງກິນເຮົາຕ້ອງໃສ່ຕົວນີ້ເລີຍແທນ. ເຂົາເຈົ້າຍັງຕົ້ມສຸກແລ້ວມາຖອກໃສ່ ເພິ່ນຍັງອັນນັ້ນເດ້. ຈະເອົາເກືອແປ້ງນົວໃສ່ທີຫຼັງຊີ້ນະ. ເອົາໄມ້ຄ້ຳມາແລ້ວ. ເອົາເຜັດເອົາແລ້ວ ຍັງ. ເຂົ້າອີ່ມກໍພໍດີທາງແກງເນາະ. ແກງ. ນີ້ຮ້ອນລະ. ບັກພິກ ຍັງຜົງຊູລົດບາດນີ້. ກຣຶບມານີ້. ນັ້ນ ເປະເລີຍ. ນເອົາຊີວິດລອດຢູ່ໃນປ່າກັບເຜົ່າຕົງເຫຼືອງ. ຝົນນີ້ລະກະສຸກກະກິນເຂົ້າກັນແລ້ວພີ່ນ້ອງເອີຍ ກຽມເດີນທາງການ. ໂອເຄ ເຂົ້າພ້ອມ ຂອງກິນພ້ອມ ພີ່ນ້ອງເອີຍເນາະ. ເປັນອີ່ຫຍັງທີ່ສຸດຍອດທີ່ສຸດເລີຍພີ່ນ້ອງເອີຍ. ປາດໂທ້ ອ້າຍຄູນເພິ່ນກະໄປເອົາອີ່ຫຍັງນະ. ອ້າຍຄູນເຮັດຫຍັງ? ຕົ້ມນ້ຳ. ຕົ້ມນ້ຳ ຕົ້ມນ້ຳ ຕົ້ມກາເຟ. ຕົ້ມນ້ຳຮ້ອນ. ຕົ້ມນ້ຳລວກ ອັນຕົ້ມກາເຟຫັ້ນນະ ອ້າຍຄູນເຮົາ. ບໍ່ຢູ່ມໍ່ໆກັນພີ່ນ້ອງເອີຍ ສຸດຍອດເລີຍ. ອັນນີ້ກໍຈະເປັນ ຖືວ່າເຫຼືອພີ່ນ້ອງເອີຍ. ເຮົາຈະເອົາແຕ່ໂຕມັນແກ່ໆເນາະ ຖືວ່າປານນັ້ນກໍຍັງລົ້ນບັງລະພີ່ນ້ອງເອີຍ ລົ້ນບັງເລີຍ. ຕົ້ມນ້ຳ ຕົ້ມຫຼາຍຄືດອກ. ຕົ້ມນ້ຳ ຕົ້ມນ້ຳກິນ. ໂອ້ ໂອ້. ລຽບຮ້ອຍ ຕົ້ມນ້ຳ. ອັນນີ້ອ້າຍ. ຫຶ? ອໍ ອັນນີ້ນະ ມັນມີອັນ ເຮັດຈັ່ງໃດວະ ລ້າງກ່ອນ ລ້າງແລ້ວກໍລາບເນາະ. ອັນນີ້ເປັນປາພີ່ນ້ອງ. ມີໂຕອີ່ປຸ້ມແດນບໍ່? ອີ່ປູ ປ່ອຍບໍ່ນ້ອງປູນະ? ປາດໂທ້ ບໍ່ຄືຫຼາຍ. ປ່ອຍຊະປູນະ ມັນບໍ່ຕາຍດອກເນາະ. ລາມແຕ່ປານະ ປ່ອຍນີ້ກະໄດ້ນະ ເພາະຢູ່ນີ້ມັນມີແມ່ນ້ຳແລ້ວ ປ່ອຍເລີຍເນາະ. ປ່ອຍເລີຍໂຕປູນະ. ອ້າຍ ເສຍດາຍ ເສຍດາຍເນາະ. ຕາຍແລ້ວປູ. ອ້າຍເຮັດເບິ່ງດູວ່າ ມີແຕ່ລ້າງ ມີປາພັນ ມີກຸ້ງ ນີ້ເປັນປາ. ໂອ້ ປາຫຍັງອັນນີ້ ແບບນີ້ນະ? ອັນນີ້ອ້າຍເຄີຍກິນບໍ່? ປາດຸກຕິ? ພີ່ນ້ອງຈະໄດ້ລາມປູລາມປາກັນກ່ອນ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີພີ່ນ້ອງເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.